ບາຍດີທຸກຄົນເນາະ, ມື້ນີ້ຊິມາຣີວິວໃນການປັກດິ່ງຫຼວງພະບາງໃຫ້ທຸກຄົນເບິ່ງເນາະ, ເພາະວ່າດິ່ງໂຕນີ້ເນາະ ໂຕນີ້ຈະເປັນຄໍເສື້ອ, ຄໍເສື້ອຈະໄປໃສ່ຄໍເສື້ອເຈົ້າສາວກໍໄດ້ ຫຼືວ່າຈະໄປໃສ່ຄໍເສື້ອທົ່ວໄປເນາະ, ທີ່ວ່າເຮົາໄປງານດອງ ຫຼືງານບຸນຕ່າງໆເນາະ, ເຮົາສາມາດໃສ່ຄໍເສື້ອໄດ້. ອັນນີ້ຈະເປັນການປັກດິ່ງຫຼວງພະບາງເນາະ, ກ່ອນຈະໄດ້ດິ່ງຊຸດໜຶ່ງບໍ່ແມ່ນງ່າຍເດີເນາະ. ແລ້ວກະດິ່ງ ເຮົາກໍຈະໄດ້ຕັດດິ່ງໝຸ່ນສັ້ນໆແບບນີ້ເນາະ ກ່ອນເຮົາຈະໃສ່. ເອົາ ລອງເຂົ້າມາມອງເບິ່ງ ເບິ່ງວິທີການໃສ່ດິ່ງເນາະ. ອັນນີ້ຈະເປັນວິທີການໃສ່ດິ່ງ. ການໃສ່ດິ່ງນີ້ເຮົາຕ້ອງເບິ່ງດິ່ງເນາະ ໃຫ້ມັນເໝາະສົມກັບຫວ່າງທີ່ວ່າດອກທີ່ເຮົາວາດນີ້ເນາະ. ຄັນຖ້າເຮົາບໍ່ຈັບດິ່ງສະເໝີກັນກັບດອກຜ້ານີ້ເນາະ ເວລາເຮົາໃສ່ດິ່ງມັນຈະມີດິ່ງສັ້ນດິ່ງຍາວນີ້ມັນຈະບໍ່ງາມ. ສະນັ້ນເຮົາຕ້ອງເອົາດິ່ງສະເໝີກັນໃສ່. ເຫັນບໍ່? ເຫັນບໍ່? ກ້ອງຊູມໄປບ່ອນອັນທີ່ວ່າເຮົາໃສ່ດິ່ງນີ້ເດີ. ກ່ອນຈະໄດ້ດິ່ງຊຸດໜຶ່ງ ຫຼືວ່າຄໍເສື້ອຊຸດໜຶ່ງ ບໍ່ແມ່ນຂອງງ່າຍເນາະ. ອັນນີ້ກະເປັນເວລາວ່າງ ຫຼືວ່າຊ່ວງນີ້ຈະເປັນຊ່ວງພັກແລງເນາະ ບໍ່ໄດ້ໄປສອນ ກໍເລີຍວ່າຢູ່ເຮືອນປັກດິ່ງເນາະ ເພື່ອເປັນອາຊີບເສີມຂອງແຕ່ລະຄອບຄົວເນາະ. ອາຊີບເສີມຂອງແຕ່ລະຄອບຄົວຈະບໍ່ຄືກັນໃນການຊອກເບ້ຍຫາເງິນເນາະ, ກະມີທັງປວດຫຼັງປວດແອວແດ່ ກະທົນເນາະ ເພາະວ່າໃນການຫາເງິນສູ້ຊີວິດຂອງແຕ່ລະຄົນນີ້ມັນກໍຈະບໍ່ຄືກັນ ເພາະວ່າຖ້າເຮົາບໍ່ເຮັດກໍບໍ່ມີກິນມີໃຊ້ເນາະ. ສະນັ້ນເນາະ ຈຶ່ງໄດ້ມາປັກດິ່ງ.